ສະບາຍດີທຸກໆຄົນ, ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຕົ້ນແມງໝີ່, ຫົວແມງໝີ່, ຫົວແມງວັນເດີພີ່ນ້ອງເດີ. ນີ້ໃບມັນກໍຊິເປັນຈັ່ງຊີ້ແຫຼະພີ່ນ້ອງເດ້, ຊິເກີດຕາມຫົວໄຮ່ປາຍນາເຮົາ, ຕາມທາມຕາມໂຄກກໍມີເດີພີ່ນ້ອງເດີ. ແຄມຫ້ວຍແຄມຮ່ອງ ແຄມຫ້ວຍແຄມເຊກໍມີເດີພີ່ນ້ອງເດີ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີ ຫົວແມງໝີ່ຫົວແມງວັນນີ້. ຜູ້ໃດເປັນກະເພາະ ກະເພາະອຶ່ງ ກະເພາະສຽບແໜ້ນ ເອົາມາຕົ້ມກິນ ເອົາຮາກມັນເດີພີ່ນ້ອງເດີ ເອົາມາຕົ້ມກິນເດີ. ໃບມັນຊິຍອງໆໆໆ ມັນຍອງໆໃສ່ນ້ຳເຫຼົ້າ ເອົາມາຂ້າເຮົາກໍໄດ້ເດີພີ່ນ້ອງ ຊິສູນໃບມັນເດີ. ນີ້ແຫຼະ ຖ້າຜູ້ໃດເຈັບເສັ້ນເຈັບເອັນກໍເອົາຮາກມັນນີ້ແຫຼະມາຕາກແຫ້ງ ຫຼືວ່າມາດິບໆ ເຮົາກໍຕົ້ມກິນເລີຍ. ລອກກາບມັນອອກເດີພີ່ນ້ອງເດີ. ນີ້ແຫຼະ ຊິດີຊິເຊົາ ຜູ້ໃດເຈັບເສັ້ນເຈັບເອັນ ເອົາມາປະກອບຮາກຢາກັບຕົວອື່ນກໍໄດ້ເດີພີ່ນ້ອງເດີ. ນີ້ແຫຼະ ດີຫຼາຍຢ່າງເດີພີ່ນ້ອງເດີ. ນີ້ແຫຼະ ຜູ້ໃດຢາກບຳລຸງກຳລັງ ບຳລຸງຮ່າງກາຍສຸຂະພາບເຮົາກະເອົາຮາກມັນນີ້ແຫຼະ ຂຸດເອົາຮາກມັນແລ້ວກໍມາພັນໆຕາກແດດ ຕົ້ມກິນ ຫຼືວ່າບອງເຫຼົ້າກໍໄດ້ເດີພີ່ນ້ອງເດີ. ດີຫຼາຍຢ່າງເດີ ຕົ້ນຫົວແມງໝີ່ແມງວັນນີ້ລະ ນີ້ເດ້. ຖ້າວ່າຢູ່ບ່ອນມັນງາມ ມັນໃຫຍ່ເດ້ ຕົ້ນໃຫຍ່ເດ້ພີ່ນ້ອງເອີຍ ຫົວແມງໝີ່ແມງວັນນີ້ເດີ. ຊິຢູ່ນຳຫົວໄຮ່ປາຍນາເຮົາບໍ່ອຶດດອກ. ຜູ້ຂ້າບ່າວຖາວອນມາແບ່ງປັນ ເອົາບຸນເອົາຄຸນເປັນວິທະຍາທານເດີພີ່ນ້ອງເດີ. ຜູ້ໃດເປັນພະຍາດດັ່ງກ່າວທີ່ເວົ້າມາ ແລ້ວກໍເອົາໄປກິນໄປໃຊ້ ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ຢູ່ດີມີແຮງເດີພີ່ນ້ອງເດີ. ໝາກມັນລະສີດຳໆ ບັດມັນສຸກນະ ນົກມັກກິນດອກເດີ. ຂຽວເປັນປຸ້ມຢູ່ແຫຼະພີ່ນ້ອງເອີຍ. ໝາກຫົວແມງໝີ່ຫົວແມງວັນເດີພີ່ນ້ອງເດີ. ເອົາ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລວຍກັນພີ່ນ້ອງເອີຍ ສາທຸ.